ສະບາຍດີ ສະບາຍດີທຸກຄົນ. ມື້ນີ້ສາວເປັບຊີກະຢູ່ນາຄືເກົ່າເນາະ ອອກມາກ່ຽວເຂົ້າ ກ່ຽວເຂົ້າກະກ່ຽວແລ້ວແລ້ວພີ່ນ້ອງເອີຍ. ບັດນີ້ກະສຳເລັດທຸກຢ່າງ ຍັງແຕ່ປັ່ນເນາະ. ມື້ນີ້ກະເຮັດບັງຄະຫຼາມເນາະ ເຮົາຊິໄປເບິ່ງນຳກັນວ່າຊິເຮັດແນວໃດເນາະ. ຕາກະຊິຕູບໆໜ້ອຍໜຶ່ງນະ ນອນ ແລ້ວກ່ຽວເຂົ້າ ກິນເຂົ້າອີ່ມແລ້ວກະນອນເວັນ. ຕອນນີ້ກະກຳລັງຊິເຮັດບັງຄະຫຼາມ ດຽວໄປເບິ່ງນຳດຽວເດີ. ສາວແຄດดี้ກະຢູ່ນີ້ແຫຼະ ເຮັດພີເລີແລ້ວນະ ຫຼິ້ນເກມ ຫຼິ້ນເກມ. ໄປໄດ້ຂຶ້ນເຮັດບັງຄະຫຼາມ ຂຶ້ນກ່ອນ ດຽວຊິຂຶ້ນນຳຫຼັງ ຂຶ້ນກ່ອນ. ຕາເບິ່ງນີ້ກະຊິຕຸບໆເລີຍເນາະພີ່ນ້ອງ ເພາະວ່າແມງໄມ້ເຫົ່າແລ້ວກະມັນເຈັບຕາ. ຕອນນີ້ກະຍາມແລງປະມານ 3-4 ໂມງແລ້ວພີ່ນ້ອງ. ທຳອະໄລນັ້ນນະ? ໄອ້ໂຈມ ໂຈມກັບສາວຕອກກີ້ເນາະ. ເດ ເຂົ້າໂຕເຮົາເຮັດບັງຄະຫຼາມກະແມ່ປ້າເຮົາຕຽມແລ້ວຮຽບຮ້ອຍແລ້ວເນາະ. ເຊີກະທິ ເຊີນ້ຳຕານ ໜຶ້ງລົງມາແລ້ວກະເຊີກະທິນ້ຳຕານເນາະ. ແບບວ່າເຮົາເອົາໄປເຜົາແລ້ວກະເຜົາ ເພາະຕອນມັນໄໝ້ແລ້ວກະມັນຕິດເຈ ແລ້ວກະເຮົາກະກິນເລີຍ ກິນກະໄດ້ເນາະ. ພີ່ນ້ອງເຂົາເອີ້ນ ເຮັດປຸງແລ້ວ ມື້ນີ້ລະເຮົາກະຊິເອົາມາເຊີບັ້ງ ບັ້ງກະຍັງທັນຕັດຢູ່ ດຽວຊິໃຫ້ພີ່ນ້ອງເບິ່ງ. ເຂົ້າໃໝ່ເດ້ພີ່ນ້ອງ ດີຈັ່ງບັກສັງ. ແຊບ ຄືເຮັດເຂົ້າຕົ້ມຜັດນີ້ເນາະ. ແຊບເດີພີ່ນ້ອງເອີຍ ຫວານໆ ມັນໆ. ໄວ້ດີລູກ ແມ່ນຕະຫຼອດ. ເບິ່ງແມ່ປ້າເຮົາຕັດບັ້ງກ່ອນ ລາວຕັດບັ້ງລະ. ເອົ້າ ກິນໄປກິນມາລະເບິດແຫຼະ. ເຮົາກະໜຶ້ງເຂົ້າກິນເນາະ ນີ້ແມ່ນເຂົ້າຫຼາມ. ມາກະ ຄັບໝູຫັ້ນແຫຼະເນາະ. ອັນນີ້ແມ່ນໄມ້ໄຜ່ບ້ານອ່ອນ ມັນຈະເປັນເຈ້ ບໍ່ແມ່ນໄຜ່ບ້ານອ່ອນ ມັນກະເປັນເຈ້ເນາະ. ໂອ້ຍເນາະ ເປັດກະໄດ້. ນີ້ກະຮ້ານເຮົາຊິເຜົາບັ້ງເຂົ້າຫຼາມ. ນ້າບ່າວໄປເຊີປະ. ບໍ່ໄດ້ກິນເນາະ ບໍ່ເກັ່ງເລີຍນະ. ໂອ້ຍ. ຫັ້ນລະ ເທວເຕະເອົາລະເປັດອັນນີ້ນະ. ອ້າວ ກອບເອີຍ ບໍ່ມີແນວເຮັດ ບໍ່ເມີຍສຳຜັດເນາະ. ເຍາະກັບໝາ. ບໍ່ເກ່ງກໍຢ່ານະປະ. ໄປໂລດບໍ່? ບໍ່ຫາສັບຫາງາມດອກ. ເບິ່ງລູກ. ໝູນ້ອຍກໍຕຸ້ຍປຸ້ຍຢູ່ ກຳລັງເປັນຕາແພງ ເພາະເຍາະຫ້າມເລີຍ. ເຮົາກໍກັນຮ້ອນເດ້ ບໍ່ຫົດຂ້າວນະ. ເຮົາຊິມັນເອົາເຂົ້າເສື້ອບັງມັນກ່ອນ. ເອົາ ຂ້ອຍຂໍໄດ້ອີກ ເບິ່ງກັນເລີຍທຸກຄົນ. ກ້ານມາຕົ້ມໜ້າແດະນີ້ ຕ້ອງລົງຈອກ ເອົາເລີຍ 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 ໄປເບິ່ງມື້ແລງກ່ອນ ໄວ້ຊິເບິດເລີຍນະ ເອົາເວັນໄປ ເຫັນດີແລ້ວ ວັກໃຫ້ດີນະ ເອົາເວັນໄປ ເອົາເວັນ. ເອົາດຳມາສຳບາຍ ເອົາດຳມາສຳບາຍ. ໄອ້ເຮົາກໍແປຜົມເປັນຊະດ້ວຍ ທີນີ້ກໍລຳບາກວ້າວຸ່ນເລີຍ. ພໍໄປໂຮງຮຽນ ໝູ່ກໍບອກວ່າແປຜົມໃຫ້ໜ່ອຍ. ຄັ້ງແລກຂອງປີເດ້ ເຮັດປາຄາລາມ ຍັງບໍ່ເຮັດຈັກເທື່ອປີ. ຢຸດເຕະເຮັດ ນ້ອງຊາຍເຍາະໝາ. ສາມແມ່ມັນແບບ ໜ້າຮັກ. ເອີ ໄວ້ຫັ້ນແຫຼະ ບໍ່ອອກເລີຍອະ. ເດ ແລ້ວລະທຸກຄົນ. ອັນນີ້ກໍຂີ້ມະພ້າວເນາະ ເຮົາຍັດເຂົ້າ ດຽວຊິລົງໄປເຜົາກ່ອນ ຢູ່ລຸ່ມພຸ້ນແຫຼະ. ເຜົາຢູ່ເທິງແດ່ ແລ້ວກໍຊິລົງເຜົາຢູ່ລຸ່ມເນາະພີ່ນ້ອງ. ສອງ ສີ່ ຫ້າ ຫົກ ເຈັດ ຍັງໄດ້ເຈັດບັ້ງ ຢູ່ລຸ່ມກັນສອງສາມບັ້ງພີ່ນ້ອງເອີຍ. ເຫຼືອສາມບັ້ງ ເພາະວ່າເຂົ້າບໍ່ພໍ ໄມ້ເຫຼືອ. ອ້າຍ ຄວັນ ລົງລຸ່ມກ່ອນ.ເອີ ກຳລັງຊິສຸກເນາະພີ່ນ້ອງ ເຮົາກໍນັ່ງຖ້າ. ຄ່ຳແລ້ວພີ່ນ້ອງເອີຍ 5-6 ໂມງລະ. ງານຂະບວນສົ່ງເຮືອອາດສະພອນແລ້ວພີ່ນ້ອງເອີຍ ວັນທີ 10 15 16 ປະມານນີ້ລະພີ່ນ້ອງ. ບຸນສົ່ງເຮືອອາດສະພອນ ມື້ນີ້ກໍວັນທີ 11 ແລ້ວ. ເຈັບແກ້ມພີ່ນ້ອງເອີຍ ເຫຼັກໂລດມັນແທງແກ້ມ ໜ້າຈະແຂ້ວເຂົ້າບໍ່ ຫຼືຫຍັງ ເຈັບ 3 ເດືອນ 3 ເດືອນຊ້ອນແລ້ວ ມັນແທງແກ້ມນະ. ຕອນນີ້ກໍຮອດເຮືອນແລ້ວເນາະພີ່ນ້ອງ ມາກິນບັກເຂົ້າຫຼາມຢູ່ເຮືອນພີ້ເນາະ ເພາະວ່າຢູ່ນາມັນຄ່ຳແລ້ວ ຕອນນີ້ກໍຄ່ຳແລ້ວ 6-7 ໂມງແລ້ວ ຊິມາກິນຢູ່ເຮືອນ. ໄປເບິ່ງນຳເດ ນ້ອງເຮົາກຳລັງເລາະຢູ່ເນາະ ຢູ່ເຮືອນພຸ້ນເນາະ. ຫຍ້ານະມັນ ຄັນເບິ່ງຈະປາດເນາະ ຕາຍຢູ່ແລ້ວບໍ່ ຖ້າກິນ ຕອກຄືປາຍ່າງ ທີ່ຕະໂກນຂຶ້ນມາທີ່ວ່າເຂົາລາ ນີ້ລາວເພິ່ນວ່າຊິເຮັດຂາຍເນາະເຮີ້ຍ. ອ້າວ ມັນບາງ ມັນຈັ່ງມີເຈ້ ຈີ້ມັນກໍຈັ່ງບໍ່ແຕກເດ້. ເອີ ມັນໜາ ມັນຈີ້ໄປໂລດ ແກະມັນຄຸມຊີນມັນ. ພຸກມາລະ. ບ່າວຊິວ່າເລີຍ. ວ່າຫຍັງ? ພາບມັນດີດ ແຕ່ເນາະ ມັນຍັງບໍ່ເຫັນລະ. ນັ້ນນະ ຕອນເຮົາພໍດີເຫັນລະ. ເປັນຫຍັງ? ໄວເກີນ. ກຸ້ງພໍແລ້ວຄັບ. ນີ້ລະບອກຄົນເລົ່າທີ່ ຕຸ້ຍ ຕຸ້ຍ ບໍ່ໄດ້ ຂໍໜ່ອຍ ມາວາງລະ ກິໂລ ລາຄາເປັນ ນີ້ ເອົາລະ ດີເຈ ອ່ະ ຟັງເດີ ປັນນ້ອງເດີ ນີ້ນະ ຊາກິນຈົນ ອ່ະ ນີ້ ເອີ ມັນກິນ ມັນບາງ ໄປເຖິງ ອ່າຮະ ເງິນ ຍິງອະໂມ ຍິງໂມກໍເຍອະແລ້ວຫັ້ນ ນັ້ນບູດ ນັ້ນ ອັນນັ້ນເບິດ ເອີ ມັນຊິຈັກເລີຍເດີ ຊິບູດເດີ. ຄັນແກະແລ້ວມັນບໍ່ຢາກອອກເດ້ ຄັນເປີດຕູ້ຊິ ຕູ້ເຢັນ.